ໂດຍອີງໃສ່ບົດບັນທຶກສົນທະນາລະຫວ່າງຝ່າຍລາວ ແລະ ຍີ່ປຸ່ນ ໃນວັນທີ 26 ທັນວາ 2017 ແລະ ແຜນການຈັດຕັ້ງປະຕິບັດຂອງໂຄງການ. ສະນັ້ນ, ໃນອາທິດຜ່ານມາ, ທາງໂຄງການພັດທະນາຄວາມອາດສາມາດດ້ານການຄຸ້ມຄອງໃຫ້ແກ່ຂະແໜງນ້ຳປະປາໄລຍະ 2 ຫຼື ໂຄງການ ມາວາຊູ 2 ໄດ້ຈັດກອງປະຊຸມປຶກສາຫາລື ແລະ ເຜີຍແຜ່ກິດຈະກຳປະຈຳພາກໃຕ້ທີ່ໂຮງງານຜະລິດນ້ຳປະປາແຂວງຈຳປາສັກ ໂດຍການເປັນປະທານຂອງທ່ານ ຂັນເງິນ ແສງອຽມ ຜູ້ອຳນວຍການລັດວິສາຫະກິດນ້ຳປະປາແຂວງຄຳມ່ວນ, ທ່ານ ຄຳສິງ ໜູເຕ ຮອງຜູ້ອຳນວຍການລັດວິສາຫະກິດນ້ຳປະປາແຂວງຈຳປາສັກ, ທ່ານ ໄດຊູເກາະ ມາຊູງາຕະ ຮອງຫົວໜ້າປຶກສາໂຄງການຜູ້ຊ່ຽວຊານ ແລະ ທີມງານໂຄງການ, ຜູ້ອຳນວຍການ, ຮອງອຳນວຍການ, ພ້ອມດ້ວຍວິຊາການຈາກກົມນ້ຳປະປາ ແລະ ບັນດາວິຊາການຂອງລັດວິສາຫະກິດນ້ຳປະປາຫົກແຂວງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມດັ່ງກ່າວກໍເພື່ອເປັນການປຶກສາຫາລືຮ່ວມກັນລະຫວ່າງຜູ້ຮັບຜິດຊອບໂຄງການ ແລະ ບັນດາທ່ານທີ່ມີສ່ວນຮ່ວມກັບໂຄງການ. ພ້ອມນີ້ແມ່ນມີການເຜີຍແຜ່ກິດຈະກຳປະຈຳພາກໃຕ້ ແລະ ຮັບຟັງບົດລາຍງານການຈັດຕັ້ງປະຕິບັດຂອງໂຄງການໃນໄລຍະຜ່ານມາ, ເປັນຕົ້ນແມ່ນການເກັບກຳ, ການຄຸ້ມຄອງຂໍ້ມູນ, ການພົວພັນລູກຄ້າ ແລະ ດ້ານອື່ນໆ. ທັງນີ້ກໍເພື່ອເປັນການສ້າງຄວາມອາດສາມາດໃນດ້ານການຄຸ້ມຄອງຂະແໜງນ້ຳປະປາໃນ ສປປ ລາວ ໃຫ້ສູງຂຶ້ນ ແລະ ເຮັດໃຫ້ການຈັດຕັ້ງປະຕິບັດໂຄງການໃນຕໍ່ໜ້າມີຜົນສຳເລັດຕາມເປົ້າໝາຍ.